ຄັນຄົນໝົດຕຳແໜ່ງແລ້ວກໍອອກໄປ ກໍໃຊ້ເງິນເນາະ ຟຸມເຟືອຍໄປ. ລູກຫຼານກໍຊື້ດິນຊື້ດອນຢູ່ວັງວຽງກໍເຕັມ ຊື້ໝົດໂຮງແຮມທຸກບ່ອນ. ລັດເຮົາບໍ່ມີການກວດສອບເລີຍເນາະ ເຫັນໆຢູ່ເນາະ. ປະຊາຊົນຜູ້ທີ່ທຸກຍາກນະ ບໍ່ມີເງິນນະ ໄປລັກໄກ່ໂຕໜຶ່ງຫັ້ນນະ ຍັງຈັບເຂົ້າຄຸກ ຍັງປະຈານ. ບັດລັດເຮົານີ້ນະ ຮູ້ຕົວຕົນວ່າໂກງປະເທດຊາດ ສ້າງຄວາມວຸ່ນວາຍໃຫ້ປະເທດຊາດຫັ້ນນະ ພວກເຮົາບໍ່ກ້າທີ່ຈະເຮັດຫຍັງກັບເຂົາ. ເຮົາໜ້າອາຍປະຊາຊົນນະ ເລື່ອງແບບນີ້ ເວົ້າແທ້ເນາະ. ຂ້າພະເຈົ້າ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດຈາກເຂດທີ 16 ແຂວງເຊກອງ ຂໍອະນຸຍາດປະກອບຄຳເຫັນໃນຂົງເຂດເສດຖະກິດ. ອີງໃສ່ບົດລາຍງານຂອງລັດຖະບານ ມັນມີຫຼາຍຢ່າງທີ່ທ້າທາຍ ອາດຈະເກີດຂຶ້ນຢູ່ໃນໄລຍະໃນການຂະຫຍາຍຕົວຂອງເສດຖະກິດ ໂດຍສະເພາະແມ່ນວຽກງານທ່ອງທ່ຽວ ແລະກະວຽກງານແຮ່ທາດ. ສຳລັບວຽກງານທ່ອງທ່ຽວນີ້ ແມ່ນຢູ່ວ່າການທ່ອງທ່ຽວເຮົາຫັ້ນ ມັນມີການຟົດຟື້ນຂຶ້ນ ແລະການຂະຫຍາຍຕົວຂອງທີ່ພັກພາອາໄສນີ້ເພີ່ມຂຶ້ນ, ຮ້ານອາຫານກໍເພີ່ມຂຶ້ນ ແລະກະຮ້ານນວດນີ້ເຫັນຫຼາຍ ຫຼາຍພິລຶກເລີຍ ບໍ່ວ່າແຕ່ຢູ່ຫຼວງພະບາງກັບນະຄອນຫຼວງ. ແຕ່ວ່າສິ່ງທີ່ທ້າທາຍພວກເຮົາຈະເຫັນນີ້ ສານນີ້ ຕາມຊື່ຫັ້ນລະກໍແມ່ນສານປະຊາຊົນຫັ້ນແຫຼະເນາະ ສານປະຊາຊົນ ແຕ່ມັນໄດ້ມາຈາກປະຊາຊົນ ແລະເພື່ອຜົນປະໂຫຍດຂອງປະຊາຊົນ. ອຳນາດອັນນີ້ມັນຂອງປະຊາຊົນ. ສະນັ້ນ ບາງພະນັກງານບາງຄົນນີ້ ວ່າແຕ່ໂຕມີອຳນາດນະ ຢາກເຮັດຫຍັງກໍເຮັດ ບໍ່ໄດ້ຄຳນຶງເຖິງປະຊາຊົນເນາະ. ດຳເນີນຄະດີ ເອົາຄະດີແພ່ງໄປເປັນດຳເນີນຄະດີອາຍາກໍມີເນາະ. ໝາຍເນາະ ເພາະວ່າບັນຫາທີ່ເກີດຂຶ້ນນີ້ ບໍ່ແມ່ນເກີດມາຈາກປະຊາຊົນ. ຂ້າພະເຈົ້າ ເກສອນ ແສງຍະວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ຂໍອະນຸຍາດມີຄຳເຫັນຕໍ່ກັບການລາຍງານຂອງລັດຖະບານ. ບົນພື້ນຖານກໍເຫັນດີເປັນເອກະພາບຕໍ່ກັບຮ່າງບົດລາຍງານການພັດທະນາເສດຖະກິດສັງຄົມກາງສະໄໝ ແລ້ວກໍບົດປະຈຳປີ ແຜນງົບປະມານ ແລ້ວກໍທັງແຜນເງິນຕາ. ແຕ່ວ່າສິ່ງທີ່ຂ້າພະເຈົ້າຢາກຂໍແລກປ່ຽນຫັ້ນ ຂ້າພະເຈົ້າຢາກຂໍລົງເລິກບາງຈຸດຈັ່ງຊີ້ເນາະ. ຜ່ານການອ່ານ ບໍ່ວ່າຈະແມ່ນຢູ່ແຜນພັດທະນາເສດຖະກິດສັງຄົມ ຫຼືວ່າແມ່ນບົດສະຫຼຸບກາງສະໄໝຫັ້ນ ເປັນຕົ້ນແມ່ນວຽກງານການຄຸ້ມຄອງບໍລິຫານລັດເນາະ. ສຳລັບການປະກອບຄຳເຫັນຂອງຂ້າພະເຈົ້ານີ້ ກໍບົນພື້ນຖານກໍເຫັນດີຕໍ່ການປະກອບ ນຳການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ປະກອບມາແລ້ວ. ແຕ່ສິ່ງທີ່ຂ້າພະເຈົ້າຢາກລົງເລິກຫັ້ນ ຂ້າພະເຈົ້າຢາກລົງເລິກກ່ຽວກັບການຄຸ້ມຄອງ ແລະ ການບໍລິຫານລັດ. ເປັນຫຍັງຈຶ່ງຂ້າພະເຈົ້າຢາກລົງເລິກບັນຫານີ້? ເພາະວ່າເວົ້າເລື່ອງການຄຸ້ມຄອງ ແລະ ການບໍລິຫານລັດຫັ້ນ ເວົ້າເລື່ອງຄົນ. ຄັນຄົນໃນທີ່ນີ້ກໍໝາຍເຖິງພະນັກງານລັດຖະກອນ. ກໍຄືເຮົາຮັບຮູ້ນຳກັນວ່າ ລັດຖະກອນແມ່ນຜູ້ຕັດສິນຜົນໄດ້ຜົນເສຍຂອງການປະຕິວັດ. ຖ້າເປັນຈັ່ງຊັ້ນເນາະ ກໍຄືເອີ້ນວ່າການຈັດຕັ້ງປະຕິບັດນັບແຕ່ປະເທດຊາດເຮົາໄດ້ຮັບການປົດປ່ອຍ ຖືວ່າພັກເຮົາກໍມີແນວທາງທີ່ຖືກຕ້ອງສອດຄ່ອງ ແລ້ວກໍໄດ້ຫັນເອົາແນວທາງຫັ້ນມາເປັນລັດຖະທຳມະນູນ ເປັນລະບຽບກົດໝາຍ ກໍສອດຄ່ອງຖືກຕ້ອງ. ແຕ່ວ່າບັນຫາທີ່ມັນເກີດຂຶ້ນຢູ່ໃນປະເທດເຮົາໃນປັດຈຸບັນນີ້ເນາະ ບໍ່ວ່າຈະແມ່ນການອັດຕາເງິນເຟີ້ບໍ ເກີດມີເງິນກີບອ່ອນຄ່າ, ເກີດມີການສໍ້ລາດບັງຫຼວງ, ເກີດມີການຈັດເກັບລາຍຮັບບໍ່ເຂົ້າສູ່ງົບປະມານບໍ, ການຈັດເກັບລາຍຮັບຮົ່ວໄຫຼ ຫຼືວ່າການລົງທຶນມີມູນຄ່າສູງ, ຄຸນນະພາບຕ່ຳ, ບໍ່ມີປະສິດທິພາບ, ບໍ່ມີປະສິດທິຜົນ ຫຼືວ່າກໍ່ໃຫ້ເກີດມີຜົນເສຍຫາຍຕໍ່ປະເທດຊາດ. ຖືວ່າປະເທດຊາດເຮົາກໍບໍ່ໄດ້ຮັບການພັດທະນາເທົ່າທີ່ຄວນ. ນອກຈາກນັ້ນກໍເກີດມີໜີ້ສິນຄຸມເຄືອ. ມາຮອດປັດຈຸບັນນີ້ກໍຖືວ່າເຮົາກໍຍັງບໍ່ສາມາດແກ້ໄຂໄດ້ຂາດຕົວ. ທັງໝົດເຫຼົ່ານັ້ນ ຂ້າພະເຈົ້າຄິດວ່າລ້ວນມາຈາກຄົນ. ມາຈາກຄົນ ເປັນຕົ້ນກໍແມ່ນບັນດາເຈົ້າຂອງບັນດາກະຊວງ ລ້ວນແຕ່ການບໍ່ປະຕິບັດຕາມກົດໝາຍເນາະ. ເພາະວ່າບັນຫາທີ່ເກີດຂຶ້ນນີ້ ບໍ່ແມ່ນເກີດມາຈາກປະຊາຊົນ, ບໍ່ແມ່ນເກີດມາຈາກປະຊາຊົນ. ສະນັ້ນ ເພື່ອແກ້ໄຂບັນຫາດັ່ງກ່າວ ຂ້າພະເຈົ້າຄິດວ່າ ຢູ່ໃນວຽກງານຄຸ້ມຄອງບໍລິຫານລັດນີ້ນະ ຢາກໃຫ້ເລັ່ງໃສ່ການປັບປຸງ ຫຼືວ່າການແກ້ໄຂບັນຫາຄົນນີ້ເປັນອັນດັບຕົ້ນຕໍ ເປັນຕົ້ນແມ່ນການຫັນເຂົ້າສູ່ການຄຸ້ມຄອງລັດດ້ວຍກົດໝາຍຢ່າງແທ້ຈິງເນາະ. ຖ້າວ່າເຮົາບໍ່ແກ້ໄຂກົນໄກໂຕນີ້ໄດ້ຫັ້ນນະ ຂ້າພະເຈົ້າຄິດວ່າເປັນໄປໄດ້ຍາກ ເພາະວ່າມາເບິ່ງການລະເມີດກົດໝາຍນີ້ ບໍ່ແມ່ນປະຊາຊົນເປັນຜູ້ລະເມີດ ແຕ່ວ່າການທີ່ເຮົາຍົກບັນຫາຂຶ້ນມາກໍວ່າຍ້ອນບໍລິສັດຈັ່ງຊີ້ຈັ່ງຊັ້ນ ແຕ່ວ່າຂ້າພະເຈົ້າຄິດວ່າບໍລິສັດມັນກໍບໍ່ແມ່ນຈະເປັນຜູ້ລະເມີດເອງ ກໍລ້ວນແຕ່ແມ່ນເອີ້ນວ່າເຈົ້າຂອງກະຊວງທີ່ວ່າບັນດາໂຄງການຕ່າງໆຫັ້ນ ມີສ່ວນຮູ້ຮ່ວມຄິດນຳກັນ ເຂົາເຈົ້າຈຶ່ງລະເມີດໄດ້. ຖ້າວ່າມີແຕ່ບໍລິສັດລະເມີດເອງເປັນໄປບໍ່ໄດ້ ຂ້າພະເຈົ້າຄິດວ່າ. ນອກຈາກຈະຫັນການຄຸ້ມຄອງລັດເຂົ້າສູ່ກົດໝາຍແລ້ວ, ຂ້າພະເຈົ້າເຫັນດີສະໜັບສະໜູນທີ່ສຸດຕໍ່ຄຳຂວັນໃນການທີ່ເຮົານຳໃຊ້ເຂົ້າຈັດຕັ້ງປະຕິບັດ ເປັນຕົ້ນແມ່ນສອງວາລະແຫ່ງຊາດ ຄຳຂວັນທີ່ວ່າເດັດຂາດ, ໂປ່ງໃສ ແລ້ວກໍມືອາຊີບ. ສະນັ້ນ ຄຳຂວັນດັ່ງກ່າວນີ້ ຫຼືວ່າຫຼັກການໂຕນີ້ຫັ້ນນະ ຂ້າພະເຈົ້າຄິດວ່າ ບໍ່ແມ່ນແຕ່ຈະເອົາໄປໝູນໃຊ້ໃນການຈັດຕັ້ງປະຕິບັດຢູ່ໃນວາລະແຫ່ງຊາດ, ເຮົາຄວນເອົາມາໝູນໃຊ້ເຂົ້າສູ່ໃນການຈັດຕັ້ງປະຕິບັດວຽກງານຕົວຈິງ ຫຼືວ່າຈະຕັ້ງເປັນສາຍາ ຫຼືວ່າເປັນຄຳຂວັນຂອງລັດຖະບານຊຸດນີ້ເລີຍ ຂ້າພະເຈົ້າຄິດວ່າແຮ່ງເປັນການດີ ສົມທົບກັບການຄຸ້ມຄອງລັດດ້ວຍກົດໝາຍເນາະ. ແຕ່ວ່າມາເບິ່ງຫຼັກການໂຕນັ້ນຂຽນວ່າແມ່ນເດັດຂາດ, ໂປ່ງໃສ, ມືອາຊີບ, ແຕ່ມາເບິ່ງການຈັດຕັ້ງປະຕິບັດ ຄືເຮົາຮັບຮູ້ກໍຍັງຄືວ່າບໍ່ມີທ່າທີ່ວ່າເປັນຂະບວນຟົດຟື້ນ ຫຼືວ່າເປັນຍ້ອນເຮົາບໍ່ມີຄຳວ່າປະຕິບັດໃສ່ຕື່ມບໍ່? ຂ້າພະເຈົ້າຄິດວ່າເອົາຄຳວ່າປະຕິບັດເຂັ້ມ ເອີ້ນວ່າປະຕິບັດເດັດຂາດ, ໂປ່ງໃສ, ມືອາຊີບໃສ່ນີ້ ຂ້າພະເຈົ້າຄິດວ່າຄືຊິແຮ່ງຄັກກວ່າເກົ່າເນາະ. ແລ້ວຫັນເຂົ້າສູ່ການຈັດຕັ້ງປະຕິບັດທຸກວຽກງານ ເລີ່ມແຕ່ຂັ້ນສູນກາງຮອດຂັ້ນທ້ອງຖິ່ນ ໂດຍໃຫ້ປະຊາຊົນມີສ່ວນຮ່ວມ, ໃຫ້ປະຊາຊົນເປັນຫູເປັນຕາຊ່ວຍເນາະ. ສະນັ້ນ ຈຸດນີ້ຂ້າພະເຈົ້າຢາກໃຫ້ເບິ່ງຄືນກ່ຽວກັບວຽກງານການຄຸ້ມຄອງບໍລິຫານລັດນັ້ນ, ອັນນັ້ນຈຸດທີໜຶ່ງ. ຈຸດທີສອງນີ້ ເວົ້າເລື່ອງການສົ່ງເສີມການຄ້າ, ການບໍລິການ ແລະ ການສົ່ງເສີມການຜະລິດ. ບັນດາ ສສ ຫຼາຍທ່ານກໍໄດ້ເວົ້າແລ້ວເນາະ. ມາເບິ່ງວຽກງານນີ້ຫັ້ນນະ ການສົ່ງເສີມຜູ້ປະກອບການຢູ່ພາຍໃນ ເປັນຕົ້ນແມ່ນພົນລະເມືອງລາວ ຢາກໃຫ້ເລັ່ງໃສ່ການປູກຈິດສຳນຶກຄວາມເປັນແບບຢ່າງຂອງການນຳ ເລີ່ມແຕ່ຂັ້ນສູນກາງລົງຮອດຂັ້ນທ້ອງຖິ່ນນັ້ນແຫຼະ ເປັນຕົ້ນແມ່ນການຫັນຄ່ານິຍົມເນາະ ປັບຄ່ານິຍົມ ຄືເຮົາເວົ້າຫັ້ນແຫຼະ ຜ່ານມາເຮົານິຍົມໃຊ້ແຕ່ຂອງຕ່າງປະເທດ ມາຫັນນິຍົມ ມາປ່ຽນຄ່ານິຍົມໃຊ້ຂອງລາວ ຜະລິດຕະພັນຂອງລາວ ໃຊ້ເງິນກີບລາວ ເພື່ອວ່າຊຸກຍູ້ຜູ້ປະກອບການດັ່ງກ່າວ ໃຫ້ເຂົາເຈົ້າໄດ້ມີການຂະຫຍາຍຕົວ ແລ້ວກໍຢາກໃຫ້ເບິ່ງຄືນຕື່ມວ່າ ການຄ້າ ການບໍລິການ ແລະ ການລົງທຶນຢູ່ພາຍໃນເຮົານີ້ນະ ຂ້າພະເຈົ້າມາເບິ່ງແລ້ວນີ້ກໍແມ່ນຄວາມເປັນຈິງບໍ່? ບໍ່ແມ່ນຄວາມເປັນຈິງບໍ່? ລ້ວນແຕ່ແມ່ນຜູ້ປະກອບການຕ່າງປະເທດໝົດເນາະ. ຄັນຊັ້ນລະເຮັດແນວໃດແມ່ນພົນລະເມືອງລາວ ປະຊາຊົນລາວຊິມີຄວາມເຂັ້ມແຂງ? ນັບແຕ່ຮ້ານນ້ອຍໆຂຶ້ນໄປກໍແມ່ນຂອງຕ່າງປະເທດ. ສົມມຸດວ່າການຄ້າ ການບໍລິການກໍເຊັ່ນດຽວກັນ, ຫຼາຍທ່ານກໍໄດ້ເວົ້າແລ້ວ, ເວົ້າເລື່ອງການທ່ອງທ່ຽວ, ບໍລິສັດກໍຢູ່ຕ່າງປະເທດພຸ້ນ, ຜູ້ໃດຊິໄປຊິມາກໍມີແຕ່ໂອນເງິນໃຫ້ບໍລິສັດແລ້ວ ເຂົ້າມາປະເທດເຮົາກໍເຮົາເກັບໄດ້ຫຍັງແດ່? ຈຸດນີ້ກໍຢາກໃຫ້ເບິ່ງຄືນຕື່ມ, ຢາກໃຫ້ການສົ່ງເສີມການຄ້າ ການບໍລິການ ການສົ່ງເສີມການຜະລິດພາຍໃນ ຫຼັກໆກໍຢາກໃຫ້ເປັນຄົນລາວເຮົາ. ຄັນແມ່ນຄົນລາວເຮົາ 100 ເປີເຊັນ ເງິນທັງໝົດກໍແມ່ນຄົນລາວເຮົາໄດ້. ແຕ່ດຽວນີ້ນີ້ແມ່ນຄົນຕ່າງປະເທດໝົດທີ່ມາດຳເນີນກິດຈະການຢູ່ໃນປະເທດລາວ. ແຕ່ວ່າລາວເຮົາແມ່ນໄດ້ຫຍັງ? ໄດ້ແຕ່ການເກັບພາສີອາກອນຫຍັງຕ່າງໆ, ໄດ້ແຕ່ຈຳນວນ, ແຕ່ວ່າເງິນຕົວຈິງແມ່ນຕ່າງປະເທດເພິ່ນເປັນຜູ້ໄດ້ເນາະ. ອັນນີ້ຈຸດນີ້ກໍຢາກໃຫ້ເບິ່ງຄືນຕື່ມ. ແລະ ຈຸດທີສາມນີ້ເວົ້າເລື່ອງການສົ່ງເສີມການທ່ອງທ່ຽວ ຫຼືວ່າທີ່ປະເທດເຮົາຈະເປັນເຈົ້າພາບໃນການທ່ອງທ່ຽວໃນປີຜ່ານມານີ້ ກໍມີຫຼາຍບັນຫາ ບັນດາທ່ານກໍໄດ້ເວົ້າແລ້ວ. ແຕ່ສິ່ງສຳຄັນຂ້າພະເຈົ້າຢາກໃຫ້ເບິ່ງຄືນຕື່ມ ເປັນຕົ້ນແມ່ນການປັບປຸງສະພາບແວດລ້ອມເນາະ, ເລື່ອງປ່າໄມ້ ເລື່ອງມົນລະພິດ ຫຼາຍຄົນກໍຮັບຮູ້ແລ້ວ. ແຕ່ບັນຫາຂີ້ເຫຍື້ອນີ້ນະເນາະ ເຮົາລອງຂີ່ລົດເບິ່ງແມ້ ຕັ້ງແຕ່ເໜືອຮອດໃຕ້ ສອງຟາກທາງນີ້ແມ່ນຂາວຊະ. ບັນຫານີ້ແມ່ນທຸກຄົນນີ້ເປັນເຈົ້າການ ແລ້ວກໍຊ່ວຍກັນໄດ້. ແຕ່ວ່າສິ່ງສຳຄັນແມ່ນເຮົາຄວນມີການປຸກລະດົມ ຫຼືວ່າໃຫ້ປະຊາຊົນມີສ່ວນຮ່ວມໃນການ ເອີ້ນວ່າປົກປັກຮັກສາສິ່ງແວດລ້ອມ, ນັບທັງການຕ້ອນຮັບຂັບສູ່ແຂກ ຫຼືວ່າການເປັນມິດຕໍ່ແຂກທີ່ຈະມາຢ້ຽມຢາມປະເທດເຮົາຫັ້ນເນາະ. ສ່ວນວ່າບັນຫາອື່ນກໍຍັງມີຢູ່, ແຕ່ວ່າຂ້າພະເຈົ້າຂໍສົ່ງເອກະສານອີງໃສ່ເວລາຂ້າພະເຈົ້າໝົດ. ຂໍຂອບໃຈທ່ານ.